ສະບາຍດີທຸກຄົນ, ມື້ນີ້ຊິພາທຸກຄົນມາເຮັດຂອງກິນແຊບໆກິນເນາະ ໃນເມນູທີ່ມີຊື່ວ່າຊົ່ວໄກ່ ສູດສະບັບຂອງຄົນທີ່ເຄີຍກິນເຄັມ ແລະ ຊິມາກິນຈາງເນາະ. ມາເບິ່ງກັນວ່າຊິເປັນແນວໃດ, ແຕ່ເພາະວ່າເຄີຍກິນເຄັມແລ້ວມັນກວຍໄຕອັກເສບເນາະ ກໍເລີຍຫັດກິນຈາງ. ອັນດັບແລກກະໃສ່ຜົງນົວລົງໄປແລ້ວເນາະ 3 ຊ້ອນເຕັມໆ. ຫັດກິນຈາງ ຫັດກິນຈາງແດ່ຈັກໜ້ອຍນາ. ອັນນີ້ກະປາແດກເນາະ ຫັດກິນຈາງເດ້. ປາແດກໃສ່ໄປແລ້ວ 3 ຊ້ອນເນາະ ໃສ່ໄປ. ມັນຊິໄດ້ກິນຈາງຢູ່ບໍ່ເນາະບາດນີ້. ມາເບິ່ງກັນ ອາດຊິແຊບ ຊິພະຍາຍາມກິນຈາງເນາະ ເນື່ອງຈາກວ່າເຮົາປ່ວຍ. ອັນຕໍ່ໄປເຮົາກໍໃສ່ເຂົ້າຂົ້ວ ເຂົ້າຂົ້ວນີ້ກໍຊິໃສ່ຫຼາຍຈັກໜ້ອຍ ຫຼາຍສຳລັບຂ້ອຍເດ້ ແຕ່ຜົວຂ້ອຍລາວວ່າໜ້ອຍດຽວ. ໃສ່ໄປຊ້ອນໜຶ່ງ. ມື້ນີ້ກະບໍ່ມີຫຍັງຫຼາຍເນາະ, ອັນນີ້ກໍເປັນ EP ແລກຂອງເຮົາຊິມາເຮັດຂອງກິນໃນສູດສະບັບຄົນຈາກກິນຈາງ ແຕ່ວ່າກິນເຄັມນະ. ໃສ່ບັກພິກໄປຖົງໜຶ່ງ, ບັກພິກນີ້ກໍໄປຂໍເຂົາເຈົ້າມາ ໄປຂໍນ້ອງເຂີຍ ນ້ອງເຂີຍໃຫ້ມາເນາະ, ເນື່ອງຈາກວ່າເຮົາບໍ່ໄດ້ຊື້ ເລີຍໄປຂໍ ຂໍແບບເອົາມາເປັນຖົງນະ. ນັ້ນເດ້ ສຳລັບຄົນກິນຈາງ ຢາກກິນຈາງເນາະ ເຮົາກໍໃສ່ນ້ຳປາໄປອີກຈັກ 2 ຊ້ອນນ້ອຍໆ. ຊິໄດ້ກິນຢູ່ບໍ່ຈາງ? ໃສ່ແລ້ວເຮົາກໍຄົນບາດນີ້ ເຮົາຊິຄົນໜ່ວຍ ເຮົາຊິຫຍັງ ເຮົາກໍລືມໄປ. ໂອ້ຍ ໃສ່ນ້ຳ ໃສ່ນ້ຳ ໃສ່ນ້ຳໄປຊ້ອນໜຶ່ງ ສອງຊ້ອນ ສາມຊ້ອນ. ຖ້າເຮົາບໍ່ຢາກໃຫ້ມັນເຄັມ ເຮົາຕ້ອງໃສ່ນ້ຳຫຼາຍໆ ໃສ່ຫຼາຍເຕີບຫັ້ນລະ. ໃສ່ໄປ ໃສ່ໄປເລື້ອຍໆ. ແລ້ວກໍຄົນ ຄົນ ຄົນໄປເລື້ອຍໆ. ຍັງມາບັງກ້ອງຂ້ອຍພີ່ນ້ອງ ຢ່າບັງແສງຂ້ອຍເຕະ ຜົວຂ້ອຍ ຜົວຂ້ອຍມາບັງກ້ອງຂ້ອຍແລ້ວ. ແລ້ວກໍໃສ່ຜັກລົງໄປເນາະ ໃສ່ຜັກລົງໄປ ໃສ່ຫຼາຍໆເດ້ຜັກ ມັນຈັ່ງແຊບ. ຜັກແພວ ແລ້ວກໍຕົ້ນຫອມ ຜັກຊີຊີ້ນະ ຜັກຫອມປ້ອມບ້ານເຮົາແຫຼະ. ໂອ້ຍ ຈະເປັນບາງກ້ອງເນາະ ຈະເປັນສາດເດ້. ຄົນ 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 ຄົນຄືເກົ່າແຫຼະ. ຕອນນີ້ກໍຄົນກິນເຄັມໃໝ່ຜູ້ໜຶ່ງເນາະ ຊິບອກວ່າຄອບຄົວຂ້ອຍກິນເຄັມ ສອງຜົວເມຍດອກວ່າບໍ່ແມ່ນຫຼາຍດອກ. ອະໄລ ສອງຜົວເມຍນີ້ມັກກິນເຄັມ ແຕ່ວ່າມັນມາຄຸມໃຫ້ຂ້ອຍໃສ່ນີ້ພີ່ນ້ອງ ເພາະວ່າມັນມັກ ມັນມາ